ສານສະແດງຄວາມຊົມເຊີຍຈາກການນຳຂັ້ນສູງແຫ່ງສາທາລະນະລັດສະຫະພາບມຽນມາ ສົ່ງເຖິງການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ພັນທະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເນື່ອງໃນໂອກາດສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ຂ້າພະເຈົ້າຮູ້ສຶກເປັນກຽດຢ່າງຍິ່ງ, ຂໍສະແດງຄວາມຊົມເຊີຍຢ່າງສຸດໃຈ ແລະ ພອນໄຊອັນປະເສີດມາຍັງພັນທະທ່ານ ໂດຍຜ່ານພັນທະທ່ານໄປຍັງປະຊາຊົນລາວທຸກທົ່ວໜ້າ. ຂ້າພະເຈົ້າມີຄວາມປີຕິຍິນດີທີ່ເຫັນວ່າສາຍພົວພັນມິດຕະພາບອັນເປັນມູນເຊື້ອຍາວນານ ແລະ ການຮ່ວມມືອັນເປັນໝາກຜົນລະຫວ່າງສອງປະເທດຂອງພວກເຮົາໄດ້ຮັບການຂະຫຍາຍຕົວໃນຂອບສອງຝ່າຍ ແລະ ຫຼາຍຝ່າຍ. ຂ້າພະເຈົ້າເຊື່ອໝັ້ນວ່າການພົວພັນຮ່ວມມືຂອງພວກເຮົາຈະສືບຕໍ່ຮັດແໜ້ນໃນຊຸມປີຕໍ່ໜ້າ ເພື່ອປະກອບສ່ວນເຂົ້າໃນການສ້າງສັນຕິພາບ, ສະຖຽນລະພາບ ແລະ ວັດທະນາຖາວອນຢູ່ໃນພາກພື້ນ. ດ້ວຍຄວາມນັບມື້ນັບເປັນບາດກ້າວແບບຢ່າງທີ່ສູງ ແລະ ຂໍອວຍພອນໄຊອັນປະເສີດມາຍັງພັນທະທ່ານ ຈົ່ງມີສຸຂະພາບທີ່ເຂັ້ມແຂງ, ມີຄວາມຜາສຸກ ແລະ ປະຊາຊົນສືບຕໍ່ມີຄວາມວັດທະນາຖາວອນ. ພົນເອກອາວຸໂສ ມິນ ອອງໄລ ຮັກສາການປະທານາທິບໍດີແຫ່ງສາທາລະນະລັດສະຫະພາບມຽນມາ. ໃນໂອກາດນີ້, ບັນດາການນຳຄູ່ຮ່ວມຕຳແໜ່ງກໍໄດ້ສົ່ງສານສະແດງຄວາມຊົມເຊີຍເຊັ່ນດຽວກັນ.